ພິທີປະກາດສ້າງຕັ້ງສີ່ຕາແສງທີ່ຂຶ້ນກັບເມືອງປາກກະດິງ ແຂວງບໍລິຄຳໄຊ ຄື ຕາແສງປາກເຈົ້າ, ຕາແສງທົ່ງນາມີ, ຕາແສງວຽງຄຳ ແລະ ຕາແສງປາກທ່ອນ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 7 ພຶດສະພາ 2026 ນີ້ ຢູ່ທີ່ສຳນັກງານປົກຄອງຕາແສງວຽງຄຳ ເມືອງປາກກະດິງ ແຂວງບໍລິຄຳໄຊ ໂດຍກຽດເຂົ້າຮ່ວມຂອງທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາພັກເມືອງປາກກະດິງ, ມີບັນດາຄະນະຊີ້ນຳຂັ້ນແຂວງ, ຂັ້ນເມືອງ, ແຂກຖືກເຊີນຈາກພະແນກການອ້ອມຂ້າງແຂວງ, ຫ້ອງການອ້ອມຂ້າງເມືອງ, ຕະຫຼອດຮອດຕາງໜ້າອຳນາດການປົກຄອງບ້ານ 47 ບ້ານ ພາຍໃນເມືອງປາກກະດິງເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະວັນນະຄະດີຈາກສະຫະພັນບ້ານພາຍໃນເມືອງ. ຈາກນັ້ນທ່ານ ແກ້ວ ວົງທອງ ກົມມະແສງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປາກກະດິງ ໄດ້ຜ່ານບົດລາຍງານຫຍໍ້ການກະກຽມການສ້າງຕັ້ງສີ່ຕາແສງພາຍໃນເມືອງປາກກະດິງ ແຂວງບໍລິຄຳໄຊ, ຕາແສງປາກເຈົ້າ ຫ່າງຈາກສຳນັກງານປົກຄອງເມືອງປະມານ 2 ກິໂລແມັດ, ປະກອບມີ 13 ບ້ານ, ມີ 2,900 ກວ່າຄອບຄົວ, ມີພົນລະເມືອງ 16,200 ກວ່າຄົນ, ຍິງ 8,300 ກວ່າຄົນ, ມີ 18 ໜ່ວຍພັກ, ມີສະມາຊິກພັກທັງໝົດ 361 ສະຫາຍ, ຍິງ 109 ສະຫາຍ. ຕາແສງທົ່ງນາມີ ຫ່າງຈາກເທດສະບານເມືອງປະມານ 18 ກິໂລແມັດ, ປະກອບມີ 10 ບ້ານ, ມີ 3,100 ກວ່າຄອບຄົວ, ມີພົນລະເມືອງ 18,100 ກວ່າຄົນ, ຍິງ 9,100 ກວ່າຄົນ, ມີ 18 ໜ່ວຍພັກ, ມີສະມາຊິກພັກທັງໝົດ 255 ສະຫາຍ, ຍິງ 43 ສະຫາຍ. ຕາແສງວຽງຄຳ ຫ່າງຈາກເທດສະບານເມືອງປະມານ 30 ກິໂລແມັດ, ມີ 12 ບ້ານ, ມີ 2,500 ກວ່າຄອບຄົວ, ມີພົນລະເມືອງທັງໝົດ 15,700 ກວ່າຄົນ, ຍິງ 8,000 ກວ່າຄົນ, ມີ 15 ໜ່ວຍພັກ, ມີສະມາຊິກພັກທັງໝົດ 207 ສະຫາຍ, ຍິງ 73 ສະຫາຍ. ຕາແສງປາກທ່ອນ ຫ່າງຈາກເທດສະບານເມືອງປະມານ 80 ກິໂລແມັດ, ກວມເອົາ 12 ບ້ານ, ມີ 2,000 ກວ່າຄອບຄົວ, ມີພົນລະເມືອງ 11,600 ກວ່າຄົນ, ຍິງ 5,800 ກວ່າຄົນ, ມີ 14 ໜ່ວຍພັກ, ມີສະມາຊິກພັກທັງໝົດ 198 ສະຫາຍ, ຍິງ 38 ສະຫາຍ. ພ້ອມນີ້ຍັງໄດ້ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກທັງສີ່ຕາແສງຄື ບົ່ງຕົວແຕ່ງຕັ້ງສະຫາຍ ສີອຳພອນ ໝາຍໝັ້ນ ເປັນເລຂາຄະນະບໍລິຫານງານພັກຕາແສງປາກເຈົ້າ, ສະຫາຍ ພິມມະນີ ແສງດາວ ເປັນເລຂາຄະນະບໍລິຫານງານພັກຕາແສງວຽງຄຳ, ສະຫາຍ ຄຳປາດຖະໜາ ສີສຸລາດ ເປັນເລຂາຄະນະບໍລິຫານງານພັກຮາກຖານຕາແສງປາກທ່ອນ ແລະ ສະຫາຍ ພັດສະດີ ພາສີໄກສອນ ເປັນເລຂາຄະນະບໍລິຫານງານພັກຕາແສງທົ່ງນາມີ. ມອບມະຕິວ່າດ້ວຍການສ້າງຕັ້ງຄະນະພັກທັງສີ່ຕາແສງ ໂດຍແມ່ນທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ຮັບໂດຍທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ແລະ ມອບໃຫ້ເລຂາຄະນະບໍລິຫານງານພັກຮາກຖານທັງສີ່ຕາແສງຂອງເມືອງປາກກະດິງ. ຈຸດປະສົງໃນການສ້າງຕັ້ງຕາແສງ ແມ່ນເປັນການຜັນຂະຫຍາຍນິຕິກຳຂອງຂັ້ນເທິງ ເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດທີ່ລວມສູນຂອງບັນດາໜ້າວຽກ ຈາກຂະແໜງການຕ່າງໆ ຢູ່ພາຍໃນເມືອງລົງສູ່ຕາແສງ, ພ້ອມທັງເປັນການຍົກສູງທາງດ້ານການເຮັດວຽກໃຫ້ມີຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນຂອບເຂດພື້ນທີ່ໄດ້ຮັບການພັດທະນາພື້ນຖານໂຄງລ່າງໃຫ້ໄດ້ດີ ໃນການຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ໃຫ້ໄດ້ດີຍິ່ງໆຂຶ້ນໃນຕໍ່ໜ້າ. ໂອກາດນີ້ ທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ຍັງໄດ້ໃຫ້ກຽດໂອ້ລົມ ແລະ ທິດຊີ້ນຳ. ທີ່ປະກາດພ້ອມກັນສ້າງຕັ້ງສີ່ຕາແສງ ຖືວ່າເປັນເຫດການການເມືອງທີ່ມີຄວາມໝາຍສຳຄັນ, ເປັນບາດກ້າວປະຫວັດສາດໜ້າໃໝ່ຂອງຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າຊາວເມືອງປາກກະດິງ ທີ່ໄດ້ພ້ອມພຽງກັນຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດໃຫ້ປາກົດຜົນເປັນຈິງ. ການປະກາດສ້າງຕັ້ງສີ່ຕາແສງຄັ້ງນີ້ ແມ່ນການຈັດຕັ້ງປະຕິບັດທິດທາງປັບປຸງກົງຈັກການປົກຄອງຂັ້ນທ້ອງຖິ່ນໃຫ້ມີຄວາມເຂັ້ມແຂງ ໂດຍອີງໃສ່ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງເລກທີ 78 ສພຊ ລົງວັນທີ 20 ມີນາ ປີ 2025 ແລະ ນິຕິກຳເລກທີ 04 ຂອງຫ້ອງວ່າການສູນກາງພັກວ່າດ້ວຍການສ້າງຕັ້ງຕາແສງໃນຂອບເຂດທົ່ວປະເທດ. ຂໍ້ກຳນົດສະບັບເລກທີ 02 ຄລພຊ ສພ ຫຼືວ່າຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຮາກຖານຕາແສງ, ເຊິ່ງເປັນບ່ອນອີງພື້ນຖານໃນການສ້າງຕັ້ງລະບົບການນຳພາຂອງພັກ ລົງສູ່ຮາກຖານບໍລິຫານລັດຂັ້ນຕ່ຳສຸດຢ່າງໜັກແໜ້ນ. ໃນນາມຕາງໜ້າຄະນະປະຈຳພັກແຂວງ, ອົງການປົກຄອງແຂວງ, ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຢ່າງຈິງໃຈຕໍ່ຄະນະພັກ, ອົງການປົກຄອງເມືອງປາກກະດິງ ແລະ ການຈັດຕັ້ງທຸກພາກສ່ວນ, ຕະຫຼອດຮອດພໍ່ແມ່ປະຊາຊົນ ທີ່ໄດ້ຮ່ວມແຮງຮ່ວມໃຈ ຜ່ານຜ່າສິ່ງທ້າທາຍ ຈົນສາມາດປະກາດສ້າງຕັ້ງໄດ້ສີ່ຕາແສງຂຶ້ນຢ່າງເປັນທາງການໃນມື້ນີ້. ຂໍສະແດງຄວາມຊົມເຊີຍ. ບັນດາສະຫາຍທີ່ນັບຖືຮັກແພງທັງຫຼາຍ, ການຕັດສິນໃຈສ້າງຕັ້ງຕາແສງຂຶ້ນໃໝ່ຄັ້ງນີ້ ແມ່ນອີງໃສ່ມະຕິຂອງຄະນະບໍລິຫານງານສູນກາງພັກສະໄໝທີ 12 ວ່າດ້ວຍການສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ເຂົ້າສູ່ລວງເລິກ. ມັນແມ່ນຄວາມຮຽກຮ້ອງຕ້ອງການອັນພາວະວິໄສຂອງພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນໄລຍະໃໝ່. ຖ້າພວກເຮົາຫວນຄືນເບິ່ງປະຫວັດສາດ, ຕາແສງແມ່ນຫົວໜ່ວຍປົກຄອງທີ່ມີມາຍາວນານ ແລະ ໄດ້ຮັບການປັບປຸງໄປແຕ່ລະຍຸກແຕ່ລະສະໄໝ ເພື່ອຄ້ຳປະກັນຄວາມໝັ້ນຄົງຂອງຊາດ. ສະນັ້ນ, ເຫດຜົນ ແລະ ຄວາມຈຳເປັນຂອງພັກລັດຖະບານໃນການສ້າງຕັ້ງຕາແສງນີ້ ຖືວ່າມີຫຼາຍເຫດຜົນສົມຄວນ, ແຕ່ເຫດຜົນອັນສຳຄັນທີ່ສຸດ ມີບາງເຫດຜົນຄືຈັ່ງຊີ້. ໜຶ່ງ, ສືບຕໍ່ປັບປຸງບູລະນະລະບອບປະຊາທິປະໄຕປະຊາຊົນໃຫ້ມີຄວາມໜັກແໜ້ນເຂັ້ມແຂງ, ເອົາການບໍລິຫານບໍລິການຂອງລັດລົງໄປໃກ້ຊິດຕິດແທດກັບປະຊາຊົນ. ສອງ, ສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ໂດຍຖືເອົາປະຊາຊົນເປັນໃຈກາງ, ເອົາການແກ້ໄຂຄວາມທຸກຍາກຂອງປະຊາຊົນເປັນບັນຫາສຳຄັນ ແລະ ເປັນບັນຫາຮີບດ່ວນ. ສາມ, ເອົາການບໍລິຫານຂອງພາກລັດລົງໃກ້ຊິດຕິດແທດກັບປະຊາຊົນ ເພື່ອນຳພາປະຊາຊົນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງລັດຖະບານ, ຂອງແຂວງ ແລະ ຂອງເມືອງ, ທັງເຮັດໜ້າທີ່ເປັນຂົວຕໍ່ລະຫວ່າງປະຊາຊົນ ແລະ ອົງການປົກຄອງເມືອງ, ອົງການປົກຄອງແຂວງ ເພື່ອຮັບປະກັນການແກ້ໄຂບັນຫາຂອງພໍ່ແມ່ປະຊາຊົນໃຫ້ທັນເວລາ ແລະ ທັນສະພາບການ. ສີ່, ນຳພາປະຊາຊົນສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍການເລີ່ມຈາກເງື່ອນໄຂຄວາມສາມາດ ແລະ ທ່າແຮງຕົວຈິງຂອງທ້ອງຖິ່ນ ເພື່ອແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ. ຫ້າ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນບັນດາຊັ້ນຄົນ, ຍົກລະດັບວຽກງານສາມສ້າງ, ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງຕາແສງ ແລະ ບ້ານເປັນຫົວໜ່ວຍພັດທະນາໃຫ້ແຂງແຮງກວ່າເກົ່າ. ຕາແສງຈະເປັນຂົວຕໍ່ທີ່ສຳຄັນໃນການສົມທົບລະຫວ່າງອົງການປົກຄອງຂັ້ນເທິງກັບປະຊາຊົນຂັ້ນບ້ານໃຫ້ມີຄວາມກົມກຽວ, ໂປ່ງໃສ ແລະ ຍືນຍົງ. ພ້ອມນີ້ໃນພິທີຍັງໄດ້ມອບພາຫະນະອຸປະກອນຮັບໃຊ້, ເງິນຊຸກຍູ້ໃຫ້ກັບສີ່ຕາແສງ ແລະ ຕັດແຖບຜ້າຫຼັນຂອງເກົ້າບາດເປີດປ້າຍ ເພື່ອເປັນສັນຍະລັກໃຫ້ແກ່ການປະກາດສ້າງຕັ້ງສີ່ຕາແສງຂອງເມືອງປາກກະດິງໃນຄັ້ງນີ້ຢ່າງເປັນທາງການ.